ພິທີລົງນາມເຊັນບົດບັນທຶກຄວາມເຂົ້າໃຈ MOU ລະຫວ່າງອົງການປົກຄອງແຂວງ ແລະ ບໍລິສັດລາວສຳພັນພັດທະນາຈຳກັດຜູ້ດຽວ ເພື່ອສຶກສາສຳຫຼວດອອກແບບໂຄງການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກທີ 21 ໄດ້ຈັດຂຶ້ນໃນຕອນແລງຂອງວັນທີ 25 ພະຈິກ 2025 ຢູ່ທີ່ໂຮງແຮມດອກຈຳປາ. ລົງນາມຕາງໜ້າອົງການປົກຄອງແຂວງ ໂດຍທ່ານ ວິໄສ ພູມີ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງ ແຂວງບໍລິຄຳໄຊ ແລະ ທ່ານ ສາຍສຳພັນ ຈັນມະວົງ ອຳນວຍການບໍລິສັດລາວສຳພັນພັດທະນາຈຳກັດຜູ້ດຽວ. ລົງນາມຝ່າຍບໍລິສັດ ທ່ານນາງ ນິດດາພອນ ໄຊຍະພອນ ຮອງຫົວໜ້າພະແນກການເງິນແຂວງ ລົງນາມເຊັນສັກຂີພິຍານຝ່າຍລັດ ແລະ ທ່ານນາງ ສຸທິດາ ຈັນມະວົງ ຮອງອຳນວຍການບໍລິສັດລາວສຳພັນພັດທະນາຈຳກັດຜູ້ດຽວ ລົງນາມເຊັນສັກຂີພິຍານຝ່າຍບໍລິສັດ ໂດຍສອງໜ້າ ທ່ານ ບຸນລຽງ ດວງສະເພົາທອງ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ພ້ອມດ້ວຍການນຳຂັ້ນແຂວງ, ຂັ້ນເມືອງ ເຂົ້າຮ່ວມເປັນສັກຂີພິຍານ. ສຳລັບການສຶກສາສຳຫຼວດອອກແບບໂຄງການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກທີ 21 ໄລຍະເລີ່ມແຕ່ສາມແຍກທາງເຂົ້າກົມ 17 ເມືອງປາກຊັນ ຫາຕີນພູແດນເມືອງ ບ້ານໂພນມຸງຄຸນ ເມືອງບໍລິຄັນ ແຂວງບໍລິຄຳໄຊ, ເລີ່ມແຕ່ກິໂລແມັດທີ 2+600 ຫາກິໂລແມັດທີ 25+000 ລວງຍາວ 22.4 ກິໂລແມັດ, ໄລຍະການສຶກສາສຳຫຼວດ 180 ວັນ. ເສັ້ນທາງຫຼວງແຫ່ງຊາດເລກທີ 21 ເປັນເສັ້ນທາງເຊື່ອມຕໍ່ກັບບັນດາແຂວງພາກເໜືອ ເຊັ່ນ ແຂວງໄຊສົມບູນ, ຊຽງຂວາງ ແລະ ຫົວພັນ, ເຊິ່ງໄດ້ຮັບການຍົກລະດັບປັບປຸງໃນປີ 2009. ສະພາບເສັ້ນທາງດັ່ງກ່າວເຫັນວ່າ ໜ້າທາງແຄບ, ມີໂຄ້ງຫຼາຍ, ຜ່ານມາມີອຸບັດຕິເຫດເກີດຂຶ້ນຢ່າງຕໍ່ເນື່ອງ. ຈຸດປະສົງການສຶກສາສຳຫຼວດອອກແບບໂຄງການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດ ກໍເພື່ອປັບປຸງຍົກລະດັບໃຫ້ສາມາດຮັບນ້ຳໜັກໄດ້ 11 ໂຕນຕໍ່ເຜົ່າ, ເທົ່າທຽມກັບບັນດາປະເທດໃກ້ຄຽງ, ເພື່ອຕອບສະໜອງໃຫ້ແກ່ການອຳນວຍຄວາມສະດວກທາງດ້ານການຄ້າ ແລະ ການຂົນສົ່ງໃຫ້ມີຄວາມສະດວກ ແລະ ວ່ອງໄວ.